ຫັ້ນ. ພີ່ນ້ອງເອີຍ ສະບາຍດີພີ່ນ້ອງ ຕອນເຢັນໆ. ນ້ອງແມ່ແກ້ວຕາເກັ່ງມາກ. ຕອນນີ້ກໍຖອດສາຍສະໂລມແລ້ວພີ່ນ້ອງ ຖອດສາຍສະໂລມ ຖອດສາຍອັນນ້ຳເກືອຮຽບຮ້ອຍແລ້ວ. ເບິ່ງນຳມື້ນີ້ບໍ່? ເບິ່ງເດີ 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 ນັ່ງໄດ້. ເລັກໜາເລັກໜາ. ຫ້ອງກວ້າງ ເຈັບແມ່. ເມື່ອແລ້ວເດັກນ້ອຍ ເມື່ອແລ້ວ ເດັກເມື່ອແລ້ວ. ກຳລັງຄຸນແມ່ຕາມເມືອ ແຕ່ກ່ອນກໍເຕັມໝົດໄດ໋ນີ້ພີ່ນ້ອງເອີຍ. ເດີນແບບມີຄົນຜ່າຕັດເລີຍບາດນີ້ ຫັນອີ່ຫຼີ ແຕ່ລະມື້ ຍັງມື້ທີສີ່ເນາະ ມື້ນີ້ນະ 4 ວັນ ວັນນີ້ເປັນວັນທີສີ່ ຕອນເປັນເວລາຈັກໂມງ 3 ແລ້ວບໍ່ຈັກ 2 ໂມງກວ່າໆ ປະມານ 2 ໂມງ 2 ໂມງກວ່າ ຖອດສາຍນ້ຳເກືອແລ້ວ ຄຸນແມ່ກໍຊິເດີນສະດວກສະບາຍຂຶ້ນອີກ ຍັງເຫຼືອແຕ່ສາຍອັນເລືອດເສຍ. ເລືອດຄູບໍ່ ມັນກໍໄດ້ຕຸກໆ ເມື່ອຍຈັກໜ້ອຍບໍ່? ອ້າວ ເຈົ້າວ່າຊິຖາມ ເຮົາຈະຖາມເຈົ້າເອງນັ້ນ. ເມື່ອຍລະຢ່າ ເມື່ອຍບໍ່? ຢືນຊະກ່ອນ ຈຶ້ງ ຢືນຈຶ້ງ ເປັນຍັງໄງ? ກັບທ້ອງເຂົາແຂງເດີນຍ່າງ. ກະແນວບໍ່ໄດ້ແມ່ເອີຍ ຄັນບໍ່ຂັດກໍບໍ່ມີໝໍຜ່າຕົວະ ມັນຈ່ອງເນາະ. ສ້າງແລ້ວ ຂາແຂງນີ້ແມ່ນເຊົາແລ້ວເນາະ ຂາແຂງຄຸນແມ່ເຊົາແລ້ວ ແຂນກໍເຊົາສັ່ນແລ້ວເນາະ ຍ່າງໄດ້ກໍຍ່າງເອງໄດ້ ຍັງເຫຼືອແຕ່ຂັດໃນທ້ອງ ເພິ່ນວ່າຂັດໃນຮອຍຂອງແຜນັ້ນເດ້. ເກັ່ງໆ 4 ວັນແມ່ສາມາດເດີນເອງໄດ້. ມື້ແລກກໍຍັງໄດ້ອັນ ຕີ 4 ແລ້ວລຸກມາປະຄອງເດີນນີ້ ນີ້ລະມີຂາເດ້ ນີ້ຄັນເຖົ້າ ສະບາຍ. ໂມງເດີ 3 ໂມງ 3 ໂມງ 2 ໂມງນີ້ແຫຼະ 2 ໂມງ 2 ໂມງກວ່າ ເອົາ 3 ໂມງ ຍັງບໍ່ຮອດຊ້ຳ ຜູ້ເຖົ້າ ຫ້ອງຜູ້ເຖົ້າ 2 ໂມງກວ່າ ກັບເລີຍ ເນາະ. ມື້ນີ້ຄຸນໝໍໃຫ້ຄຸນແມ່ກິນເຂົ້າຕົ້ມແລ້ວເດ້ພີ່ນ້ອງ ໄດ້ກິນເຂົ້າຕົ້ມສອງມື້ແລ້ວ ຕອນເຊົ້າກັບຕອນທ່ຽງ ເບິ່ງຕອນເຢັນກໍຊິໄດ້ກິນບໍ່ຈັກ. ເຂົ້າຕົ້ມຄືເກົ່າ ສາມເວລາ ມື້ໜຶ່ງ ວັນລະສາມເວລາ. ໂອ້ ໂອ້ ຄ່ອຍໆ ຄ່ອຍ ໆ ປ້າວ່າຢູ່ ຍ່າງເຂົ້າເລີຍເພິ່ນເຮັດເລັ່ງຂະໜາດ ມື້ແລກໃຫ້ໝໍພາຍ່າງເລີຍ ໝໍພາຍ່າງ ໝໍວ່າ ຫາໝໍແດ່ ໝໍວ່າ ເລັວເກີນ. ມາທີ່ເລືອດມັນກໍເປັນສີນີ້ແລ້ວ ກໍຊິໄດ້ຖອດແລ້ວ ຖ້າເລືອດມັນ ໃສແລ້ວເນາະ. ນີ້ກໍເຫຼືອຂັ້ນຕອນສຸດທ້າຍແລ້ວ ຊິຖອດ ແລ້ວກໍຖອດໄປແລ້ວ ເມື່ອກີ້ນີ້ກໍຖອດໄປແລ້ວ. ເອົານ້ຳມາລ້າງ ເອົານ້ຳເທົ່າໃດ ເຈັບບໍ່? ເອົານ້ຳມາເຊັດ ຖ້າຈັກໜ້ອຍເພິ່ນກໍມາປ່ຽນເຊັດໃຫ້ ເຊັດເອງໃຫ້ ເຊັດເອງ. ກິນເຂົ້າຕົ້ມ ເຊົ້າກັບຕອນທ່ຽງກິນເຂົ້າຕົ້ມ ພີ່ນ້ອງເອີຍ ແຕ່ຍັງກິນໄດ້ບໍ່ຫຼາຍ ຢ້ານອືດທ້ອງ. ກິນລົງໄປ ມັນເກີດທ້ອງ ທ້ອງກໍມີ ແມ່ນ ມັນຍັງທຳງານບໍ່ເຕັມທີ່ຂອງມັນເນາະ ລຳຊົງລຳໄສ້ ທຳມະດາແຫຼະ ແຕ່ວ່າຂາແຂ້ງນີ້ມັນເຊົາແລ້ວແມ່ນບໍ່ແມ່? ບໍ່ໄດ້ປວດຫຍັງຊື່ໆ ເຫຼືອແຕ່ແຜ. ເພິ່ນບວມອັນນ້ຳເກືອ ເຮັດຮ້ອນໆນະ. ບັດນີ້ເຈົ້າເມືອບ້ານເຈົ້າກໍຊິກິນເຂົ້າແຊບບັດນີ້ ເຈົ້າກໍຊິອ້ວນອີກ ອ້ວນອີກ. ມັນຈະຕຶກຕະນະເນາະ ຕຶກຄົນລວຍ ຂຶ້ນຂຶ້ນຫຼັງເດ້ ແລ່ນຂຶ້ນແລ່ນລົງແລ້ວເພື່ອຊິຮອດ. ຫາກອັນນີ້ມັນເປັນ ອັນ ມັນກໍຊິບໍ່ໄດ້ສັບສົນສັບຊ້ອນປານໃດເນາະ ໝ່ອງຢູ່ໝ່ອງອັນນີ້ເຮົາກໍດີ ເຮົາລົງເຮົາຂຶ້ນເຮົາກໍຈື່ ເຮົາກໍສະບາຍແດ່. ສວຍນະ ກ່ອນນອນ ສວຍນະບໍ່? ໄດ້ອາບນ້ຳເອງຄືຊິມີແຮງ. ພະຍາບານເພິ່ນຄືຖາມວ່າອາບນ້ຳບໍ່ຄຸນແມ່? ເຂົາເຈົ້າບອກເຮົາຜ່າຕັດ. ອໍ ເຂົ້າມາແຕ່ລະຄົນເນາະ. ເວນແຕ່ລະຄົນ ອໍ ເຂົາເຈົ້າເພິ່ນຖາມ ໄດ້ຜ່າຕັດ. ເຮົາກໍຍັງຊິຖາມຢູ່ວ່າ ເອົ້າ ຄືຊິອາບນ້ຳໄວ້ໄດ້ອີ່ຫຍັງວະ? ຄິດວ່າຢ້ານວ່າເປັນຄົນໄຂ້ທຳມະດາຫັ້ນນະ. ແມ່ອາບນ້ຳເອງບໍ່ ຫຼືວ່າເຊັດຕົວ? ມັນເຊົາເຕັ້ນ ເບິ່ງຫົວໃຈເຈົ້າ. ຜິດປົກກະຕິນະ ເຕັ້ນຜິດປົກກະຕິ. ແລ້ວກໍ ອີກ 4 ວັນ ຊິໄດ້ກັບບ້ານແລ້ວຫັ້ນ. ມັນກໍດີອີກ. ໂອ້ຍ ເພື່ອຮອດ 4 ມື້ນະແມ່ເອີຍ ຂຶ້ນທ່າສະບາຍເລີຍເຮົາ. ຊິໄດ້ເມືອຫາລູກຫາຫຼານແຫຼະ. ເອີ ແມ່ນາຍມາເຕີມ ອີກວັນຈັນ ກໍຊິປະມານວັນຈັນນັ້ນແຫຼະພີ່ນ້ອງ ເພາະວ່າເຮົາມາວັນຈັນເນາະ. 7 ມື້ເດ້ ເພິ່ນໝາຍໄວ້ນະ ວັນທີ 16 ຊິກັບວັນຈັນຄືເກົ່າ. ກັບກະພໍດີລະກັບແມ່ຫັນແດ່ ເຮົາກະຊິໄດ້ລົງທ່າຊົມ ລົງທ່າຂຶ້ນທ່າໄດ້ງ່າຍແດ່. ຕອນມາກະບໍ່ແມ່ນຄົນງ່າຍ ມາປວດຂາເນາະ ບໍ່ເຈັບແຜຢູ່ ກະເຈັບຂາ ບໍ່ມີແຮງຫຍັງ. ບັດນີ້ຂາມີແຮງແລ້ວ ເຫຼືອແຕ່ແຜ ເຮົາກະປະຄອງຄຸມໄວ້. ອ້າວ ລາວກໍໃຜຊິຮູ້ ໄດ້ຕັດເມັດປອດ ຍິງແສງ ລຽງແສງ ລາວກໍໃສ່ຍິງເດ້ເນາະ. ໄປມາມັນເອີຍ. ເຮັດ ເຮັດ ເຮັດບໍ່ ເຮັດບໍ່? ພະຍາບານເຮັດບໍ່ໄດ້ ກົວຄົນເນາະ. ເພິ່ນກໍເຊັດຫູໃຫ້ແທ້ເດ້ ມື້ຊິໄຂ້ຊິລົງ ມື້ນັ້ນລະ ພະຍາບານຜູ້ໜຶ່ງເພິ່ນມາເຊັດໃຫ້ ເພິ່ນກໍກິນຢາບໍ່ໄດ້ເດ້ ເຊັດຢາມາໃຫ້ ໃສ່ຢາບໍ່ໄດ້ ເຊັດເອົານຳແມ່ວ່າ ກໍເຮັດໂລດ ປະມານເປັນຊົ່ວໂມງ ຕວດ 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 ສຽງເພິ່ນເຊັດ ເຊັດໄປເຊັດມາລົງເລີຍ ພີ່ນ້ອງເອີຍ ໄຂ້ ເຊັດໄດ້ ແລ້ວກໍລົງເລີຍບາດນີ້. ເຊັດເຫິງເຕີບເນາະແມ່ເນາະ ເຊັດເຫິງອີ່ຫຼີ ເອົາແທ້ເອົາວ່າເອົາຄັກເອົາແນ່ ໄຂ້ຈົນລົງ ເຊົາໄຂ້ເລີຍບາດນີ້ ແຕ່ກີ້ລົດວັດມາໄດ້ກໍໄຂ້ ວັດມາໄດ້ກໍໄຂ້. ໂອ້ ເປີດທຸກຄົນ ທຸກຄົນ. ເກັ່ງອີ່ຫຼີ ໝໍກໍໄດ້ ຢາບໍ່ລົງ ສັກ ອັນ ກິນຫຍັງກໍຍັງມາເບິ່ງກໍຍັງຄືເກົ່າ ຢາ ກິນແລ້ວຍັງຮ້ອນ ກິນຍັງຮ້ອນ ຍັງຮ້ອນ ມັນຮອດຊົ່ວໂມງແລ້ວເດ້ ຮອດ ບໍ່ທັນຮອດຊົ່ວໂມງກໍໄຂ້ຂຶ້ນ. ເຈັບແຮງເນາະ ເຈັບແຮງ ໄຂ້ຂຶ້ນແຮງ ໄຂ້ແຮງ ບາດນີ້ກໍບໍ່ມີໄຂ້ເລີຍບາດນີ້ ຫຼັງຈາກມັນລົງໄດ້ພຸ້ນນະ ອີ່ແມ່ກໍລຸກໄດ້ບາດນີ້ນະ ເຊົາໄຂ້ ແລ້ວກໍລຸກໄດ້ເລີຍ ໄຂ້ກໍ 36 ບາດນີ້ ຍັງເຫຼືອແຕ່ຄວາມດັນມີເລັກນ້ອຍ ຄວາມດັນມີຢູ່ ບໍ່ແຮງປານໃດ. ສະບາຍແລ້ວ ຜູ້ຍາຍລາວນັ່ງແນມອອກໄປ ເຫັນແຕ່ຕຶກ ແນມໄປຜູ້ຕຶກ ຜູ້ຕະຫຼາດຫຍັງເກາະ ພອນເພັດ ເອົ້າ ແມ່ນບໍ່ ເວົ້າຖືກຫຼືວ່າຜິດ ຕະຫຼາດພອນເພັດ ເດັກນ້ອຍເດ້ເຂົ້າມາ ເຂົາເຂົ້າແຊວໆ ເຮົາຜູ້ມາກ່ອນໝູ່ເທົ່າໃດມື້ ຍັງບໍ່ທັນໄດ້ໄປຮອດຕະຫຼາດຕະລີອີ່ສັງ ບໍ່ເຫັນຕະຫຼາດດອກພີ່ນ້ອງເອີຍ ເຂົາໄປເລາະເບິດລະເດັກໆ. ອັນນີ້ຍັງບໍ່ໄດ້ລົງໄປເລີຍ ຫາກມື້ນີ້ອາກາດແບບມັນຄຶ້ມໆບໍ ແລ້ວກໍມີລົມ ໄດ້ນ້ຳພອງໄດ໋ມື້ນີ້ ດີແລ້ວເດັກນ້ອຍຂອງເຮົາ. ນັ່ງລົງໄປ ລູກນັ່ງລົງໄປ. ໂອເຄ ບັດນີ້ນອນເນາະ ຕະແຄງ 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 ຜ່ອນ ຍ່າງເມື່ອຍແລ້ວກໍມານອນ ພັກຜ່ອນ ຈັກໜ້ອຍກໍລຸກຍ່າງອີກ ຍ່າງອີກ ບັດນີ້ກໍເພິ່ນກໍຈະເອົາເຂົ້າມາໃຫ້ກິນແລ້ວນີ້ ກິນເຂົ້າຕົ້ມອີກແລ້ວຈັກໜ້ອຍນີ້. ໂອເຄ ແຂງແຮງຂຶ້ນຫຼາຍພີ່ນ້ອງເອີຍ ຈາກມື້ນັ້ນມາຮອດມື້ນີ້ ເປັນມື້ທີສີ່ເນາະ ສາຍອີ່ຫຍັງກໍຖອດແລ້ວ ຍັງເຫຼືອສາຍອັນດຽວນີ້ແຫຼະ. ເກັ່ງໆ ແຂງແຮງໄວອັນນີ້ ຊິໄດ້ກັບບ້ານແລ້ວ ດຽວຊິອັບເດດໃຫ້ພີ່ນ້ອງເບິ່ງຕອນຕໍ່ໄປເດີພີ່ນ້ອງເດີ. ມື້ນີ້ກໍຄືແມ່ກໍຍ່າງຫັນແລ້ວ ບໍ່ໄດ້ຈັບບໍ່ໄດ້ຫຍັງລະ ໄປຜູ້ດຽວລະສຳບາຍ ບໍ່ໄດ້ຕ້ອງດອງ. ພັກຜ່ອນບໍ່ ເນາະ. ພວກຢູ່ບ້ານເຂົາເຈົ້າກໍລຸ